ໜຶ່ງ ສອງ ສາມ ສີ່ ມີແຕ່ເສົາບໍ່? ມີແຕ່ເສົາ. ໂອ້. ນີ້ແຫຼະ ລາວອາບນ້ຳຢູ່ນີ້ອີກ ລາວກະເທີບໄດ້ແລ້ວ. ນີ້ເດ້ ດີໃຈແຫຼະ. ວ່າທາງເອື້ອຍບັນເນາະ ແລ້ວກໍທາງຄອບຄົວນ້ອງຄຳດີ ກໍຖືວ່າພ້ອມເນາະ. ໂດຍ. ບໍ່ໄດ້ມີຫຍັງຂັດຂ້ອງຫຍັງເນາະ ແຕ່ວ່າເອົາມື້ອື່ນເດີ ແລ້ວລະສາຍປັ່ນເນາະ. ໂດຍ. ລອງໂທຖາມເບິ່ງເດີ. ໂດຍ. ມີຈັກຄົນ ມີເທົ່າໃດຕາມຄະນະທີມງານເພິ່ນຫັ້ນແຫຼະເນາະ. ໂດຍ. ຜູ້ດູແລກວດກາບ້ານເມືອງ. ໂດຍ. ແທກໃບທີ່ດິນ. ໂອ້ ຫ່າງສອງມື້ຂຶ້ນຫຼັງຄາຮຽບຮ້ອຍແລ້ວເນາະ. ປ້າ ພີ່ນ້ອງເອີຍ ທັງໃຫຍ່ທັງຍາວທັງງາມເນາະ ຄັນຊິວ່າກໍຖືວ່າເຕັມລະບົບນະ ທາງເຮືອນເອື້ອຍປັນ ພີ່ນ້ອງເນາະ ກຳລັງສ້າງ. ຫຼັງຄານີ້ກໍສີດຳເດ້ເນາະ. ສີແຕງໂມ. ຮະ? ສີເທົາໆ ດຳໆ ຊັ້ນບໍ່? ແມ່ນ. ໂອ້ ສີນີ້ຄົນຍອດນິຍົມເດ້ ສີນີ້ນີ້. ເນາະ ເອົາ ພີ່ນ້ອງເນາະ ກໍຖືວ່າເດີນທາງມາຮອດຈົນເຖິງເປັນທີ່ຮຽບຮ້ອຍ. ທີນີ້ກໍແວ່ເຂົ້າໄປຫາທາງພະລັກນ້ອຍ ແລ້ວຈັ່ງງູເຂົ້າມາພີ້ ບັດນີ້ ພີ່ນ້ອງເນາະ. ເອົາ ສະບາຍດີທາງອັນນ່າ ເອື້ອຍປັນເນາະ ແລ້ວກໍທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເປີດພາບມານີ້ກໍນີ້ແຫຼະພີ່ນ້ອງເນາະ ເຫັນເອື້ອຍປັນ ແລ້ວກໍຕ້ອງເຫັນທາງຄອບຄົວນ້ອງຄຳດີ ເພາະວ່າຄືຫຼັກໆເລີຍກໍທາງເອື້ອຍປັນນີ້ ຕັ້ງແຕ່ເລີ່ມຕົ້ນຊະພີ່ນ້ອງເນາະ ຕັ້ງແຕ່ເລີ່ມຕົ້ນທີ່ເຮົາຕິດຕາມ ແລ້ວກໍໃຫ້ທາງເອື້ອຍປັນນີ້ເປັນລ່າມເນາະ ເພາະວ່າທາງຄອບຄົວລາວນີ້ ການເວົ້າສົນທະນາ ຫຼືວ່າຄຳເວົ້າຄຳຈານີ້ ເຮົາຈະບໍ່ຄ່ອຍເຂົ້າໃຈ ແລ້ວກະຜູ້ເບິ່ງຜູ້ຊົມນີ້ກະອາດຈະເຂົ້າໃຈຍາກເນາະ ກໍເລີຍໃຫ້ທາງເອື້ອຍປັນເປັນລ່າມໃຫ້ເນາະພີ່ນ້ອງເນາະ. ເອົາ ມື້ນີ້ກະຄືກັນພີ່ນ້ອງເອີຍ ດຽວອາດຈະໄດ້ຄຸຍກັບທາງຜູ້ເປັນລ່າມນຳອີກແດ່ໄດ໋ບາດນີ້ພີ່ນ້ອງເອີຍ ແລ້ວກະຈັ່ງທາງຄອບຄົວນ້ອງຄຳດີນຳເນາະພີ່ນ້ອງເນາະ. ເພາະວ່າ ຈັ່ງໃດລະບາດນີ້ ດຽວເຮົາຈັ່ງໄປຄຸຍກັນຢູ່ທາງພຸ້ນກໍໄດ້ເນາະ ທາງເຮືອນນ້ອງຄຳດີ. ອັນນັ້ນແມ່ລາວໄປນະ. ໃຜ? ໄປເສຍຫຍ້າແມ່ລາວ. ພໍ່ລາວເດ້ຊະ? ພໍ່ລາວໄປຢາມແຖວຈັກແມ່ນີ້ນະ. ບໍ່ເປັນຫຍັງກໍໄດ້ ມີແຕ່ວ່າເຮົາຂຶ້ນໄປເບິ່ງນ້ອງຄຳດີ. ໂດຍ. ແລ້ວກໍຊຸດຢູ່ກັບທາງເອື້ອຍປັນຄືເກົ່າຫັ້ນນະ. ໂດຍ ຖາມບໍ່ຊຽງເບິ່ງພີ່ນ້ອງ. ໂດຍ ໂດຍ. ອັນນີ້ຊື້ຄືເກົ່າ ເຫັນວ່າອັນປີ້ງໄກ່. ໂດຍ. ຮະ ໄປບ້ານ ເອົາມາຝາກເດີ ສົ່ງກັບເມືອເຊໂນ. ໂດຍ ເຊໂນ ມາເຊໂປນ ປີ້ງໄກ່ມາຝາກລາວໂຕໜຶ່ງພີ່ນ້ອງເອີຍ ແລ້ວກະກັບທາງນ້ອງຄຳດີ. ໂດຍ ຄົນລະໂຕເນາະ. ເອົາໄປ ເອົາອຸ່ນນຳເນາະ. ຂອບໃຈ. ໂອເຄ ສະພີ່ນ້ອງເນາະ ດຽວເຮົາມີແຕ່ວ່າດຽວຂຶ້ນໄປພູດຄຸຍຢູ່ເຮືອນທາງນ້ອງຄຳດີກໍໄດ້ເນາະ. ທາງພໍ່ລາວບໍ່ຢູ່ກະບໍ່ເປັນຫຍັງເນາະ ດຽວຫັ້ນແຫຼະພີ່ນ້ອງ ດຽວໄປພູດໄປຄຸຍນຳກັນເນາະ. ໄປເນາະ ມາຮອດຈອດເຖິງແລ້ວກະຊິໄດ້ອັນນີ້ ໄປເນາະ ລະພີ່ນ້ອງເອີຍ. ຄັນວ່າຟ້າຝົນບໍ່ຕົກກໍຄືວ່າ ກໍຄືໄຄຢູ່ເຮືອນຊານລາວກໍເນາະ. ຄືວ່າເບິ່ງກໍຄົງຊິວ່າແບບ ຄືຊິຢູ່ໄດ້ເຫິງຢູ່ນະພີ່ນ້ອງເນາະ. ແຕ່ວ່າຖ້າວ່າຟ້າຝົນຕົກລົງມາແລ້ວກໍ ປາດ ສະເທືອນກັນເບິດທັງຄອບຄົວພີ່ນ້ອງເອີຍ. ສາວໜ້າສາວດັງຢູ່ ເວລາຫຼັບເວລານອນກໍນັ່ງນອນເອົາ. ນີ້ໄດ້ອັນນີ້ເນາະ. ໄປພຸ້ນລະ ເບິ່ງນຳກັນ. ໃຕ້ຕາລ່າງແລ້ວນີ້ ໄມ້ຫຍັງໃສ່ປັ້ນອັນນີ້ນະ? ປະເພດເສົາບໍ່? ເສົາເຮືອນລາວຊັ້ນບໍ່? ແມ່ນ. ແຕ່ສັບນະເດ. ແຕ່ວ່າເສົາຕໍ່ນັ້ນໄດ້ຢູ່ເນາະ. ແມ່ນ. ເສົາຕໍ່ປູນນັ້ນໄດ້ຢູ່ ກໍໄດ້ຢູ່ປະມານ 2 ແມັດ 3 ແມັດເນາະ. ແມ່ນ. ຫຼືວ່າ 2 ແມັດ 3 ແມັດພໍດີງາມ. ໂດຍ. ເສົາຕໍ່ປູນກໍຊິໄດ້ຢູ່. ນ້ອຍ ໆ. ແຕ່ວ່າມັນກະໜ້າ 15 ເນາະ ໜ້າ 14. ແມ່ນ. ບໍ່ຄ່ອຍໃຫຍ່ປານໃດ. ໄປເນາະ. ຍັງໄດ້ມາແລ້ວບໍ່ພໍ່ຕູ້? ບົວຍາຈູເຈົ້າ ໂອເຄ ຄຳດີ ຍັງ. ອໍ ຍັງບໍ່ທັນມາ. ແມ່ນ. ຮະ? ລາວໄປຫາຢູ່ຫາກິນຊັ້ນບໍ່? ເສົາຫຍັງກໍເບິ່ງນະ. ສີ່ເສົາ. ຮະ? ສີ່ເສົາ. ສີ່ບໍ່? ສີ່ ໜຶ່ງ ສອງ ສາມ ສີ່. ມີແຕ່ເສົາບໍ່? ມີແຕ່ເສົາ. ໂອ້ ໂອ້ ໄດ້ຢູ່ເສົານີ້ເນາະ. ຄັນວ່າເຮັດເຮືອນນີ້ກໍໄດ້ຢູ່ ແຕ່ວ່າຫາກ ຄືໜ້ານ້ອຍເນາະ. ນ້ອຍ. ໂອ້ ໜ້ານ້ອຍແຮງນີ້ ຄັນເຮັດຕູບນະໄດ້ຢູ່. ນ້ອຍກັບສັ້ນ. ເຮັດຕູບ ຕູບນະໄດ້ຢູ່ເນາະ. ໂດຍ. ຕູບນັ່ງພັກເຢັນໝ່ອງ ແມ່ນ. ຕາມຮິມທາງ ຫຼືວ່າຖະໜົນຫົນທາງ. ເສົານີ້ລາວເອົາມາແຕ່ເຫິງແລ້ວບໍ່ຊະ? ແມ່ນ. ລາວວ່າຊິເອົາມາເຮັດຫຍັງອັນນີ້ເສົາຕະກີ້ນີ້? ເຮັດເຮືອນ. ແຕ່ຫົວພູພຸ້ນ ແຕ່ພຸ້ນ. ອັນເສົາໂຕນີ້ບໍ່? ແຕ່ພຸ້ນ. ເອົາມາແຕ່ພູ ຫົວພູເທິງພຸ້ນ. ແມ່ນ. ປາດ ບ່ອນໄຮ່ລາວເລີຍ. ຄືບໍ່ແມ່ນຄືຄວາມຄິດເຮົາ ຄວາມຄິດເຮົາ ເສົາເຮົາເບິ່ງໃຫຍ່ກໍໃຫຍ່ ງາມກໍງາມ. ຄວາມຄິດລາວ ສ່ຳເງິນລາວນັ້ນແຫຼະ. ຄືວ່າແຫຼະເນາະ. ແມ່ນ. ຕາມກຳລັງເນາະ ເພິ່ນຮ້ອງ. ແມ່ນ. ອັນນີ້ແຫຼະຕາມກຳລັງ. ສີ່ເສົາໜຶ່ງ ຊິເຮັດຫຍັງໄດ້? ສີ່ເສົາກໍໜ້ານ້ອຍຊ້ຳເນາະ. ແມ່ນ. ຄັນວ່າເຮັດກະຕູບນີ້ກໍໄດ້ຢູ່. ແມ່ນ. ແຕ່ວ່າເວົ້າເຖິງເຮັດເຮືອນ ເຮັດເຮືອນຊານນີ້ມັນກໍຢາກນ້ອຍແລ້ວ ບໍ່ໄດ້ແລ້ວເນາະ. ແມ່ນ. ອັນວ່າລາວ ອັນພໍ່ນ້ອງຄຳດີນັ້ນໄປຫາກິນຊັ້ນບໍ່? ແມ່ນ. ໂອ້ ໄດ້ຫຍັງເດ້ກິນແລງເນາະ. ໄປຫາກິນ. ເຫຼືອແຕ່ທາງອາຍະຜູ້ດຽວເນາະ. ແມ່ນ. ນອນເບິ່ງຫຼານ ຢ້ານຫຼານຢືນ. ເຮົາບອກຈະເບິ່ງແດ່ເດີ. ເນາະ ໃສ່ຄຳດີ ລຸກມາຢູ່ ຫາຍ່າງມາຢູ່. ລາວແຮງໃຈຊິຂາດ ຢາກຢືນ ຢາກ ຢາກຍ່າງບໍ່? ແມ່ນ. ໂອ້ ໜ້າໃສເນາະ. ແມ່ນ. ໜ້າໃສປິ້ງເລີຍພີ່ນ້ອງເອີຍ. ສະບາຍເຈັບອີກຕອນບໍ່ໄດ້ເຈັບນັ້ນ ລາວເຄີຍຂາດອາຫານ. ໃຫ້ລາວກະເທີບມາຢູ່ພີ້ຊະພີ່. ໂດຍ. ອ່ະ ລອງກະເທີບ ລອງອອກກຳລັງກາຍມາເບິ່ງອ່ະ. ໄມ່ໃຊ່ຈຸໄນລະ ມາຢືນຄຸຍຢູ່ພີ້. ຕາຢາຈຸໄນ ໃຫ້ລາວມາສ່ອງຢູ່ປ່ອງນີ້ ມາ. ເອົາລອງມາ ລອງກະເທີບມາ. ນີ້ແຫຼະ ລາວອາບນ້ຳຢູ່ນີ້ອີກ ລາວກະເທີບໄດ້ແລ້ວ. ນີ້ເດ້ ດີໃຈແຫຼະ ໃຫ້ກະເທີບ ໃຫ້ຢືນແຮງ ດີໃຈ. ນີ້ ເອົາ ກະເທີບນີ້ມານັ່ງນີ້ ມຸມນີ້ແດ່ຈັກໜ່ອຍ. ແມ່ລາວ ລາວບໍ່ໄດ້ຢ້ານ ແຕ່ຢ້ານເຈົ້າກັບເຮົາ. ໂອ້ ແນວນັ້ນແຫຼະເນາະ. ຕ້ອງຢ້ານຜູ້ຊ່ອຍພີ້ແຫຼະເນາະ. ໂດຍ. ດີແລ້ວ ດີແລ້ວເນາະ. ລາວຢ້ານເຮົາບໍ່ໄດ້ມາອີກ. ແຕ່ວ່າແດດເນາະ ອັນເຮົາຊິຢືນຢູ່ນີ້ກັບບາດນີ້ພີ່ນ້ອງ. ໄປເບິ່ງມຸມນີ້ກ່ອນ ສ່ອງເຂົ້າໄປໃນນີ້ໄດ້ຢູ່ບໍ່? ໂດຍ ໄດ້ຢູ່. ໂອເຄ ໄດ້ຢູ່ເນາະ. ປະວັນໂອຍະ. ຫຍັບມາພີ້ອີກລະ ຫຍັບມາຂວາມືພີ້ ຫຍັບມາອີກໜ້ອຍໜຶ່ງ. ພີ້ເດ້ ອັນອຽງກົ້ນເຂົ້າມາພີ້. ໃຫ້ມັນເຫັນນີ້ນະ ໃຫ້ປ້າລຸງເຫັນເຈົ້າແດ່ນີ້ ສ່ອງຜ່ານສັງກະສີນີ້. ຫຍັບອີກໜ້ອຍໜຶ່ງ ບໍ່ເຫັນໜ້າ. ໃຊ່ ໄດ້ບໍ່? ໄດ້ ໄດ້ແລ້ວ. ບໍ່ເຫັນໜ້າແລ້ວບາດນີ້ບໍ່? ເຊະຈຸໄນ ເຊະຈຸປືນໄວ້. ບໍ່ ຕອນທີແລກອັນບໍ່ຊຽງຄິດວ່າຢາກໃຫ້ອັນລາວນັ້ນຫັນໜ້າມາພີ້ ແຂ້ງມາຊີ້ກໍໄດ້. ໄດ້ ເອົາແຂ້ງຫັນມາພີ້ ແລ້ວອັນ ໃຫ້ໜ້າມາຊີ້ນະ. ໄດ້ ຢູ່ອັນນີ້ ເຢີມຫັ້ນແຫຼະ. ໂອເຄ ເອົາ ໄດ້ແລ້ວເນາະ. ປ້າ ມັນຍັງຕີນຍັງຄືລອກແທ້. ລອກແຫຼະ. ຕອນນັ້ນມັນຄືຕາຍຕອນນັ້ນ. ອັນນີ້ມັນຄືນ. ຂຶ້ນດີຫຼາຍ ຄື ຄັນຊິເວົ້າກໍກ່ອນໜ້າຫັ້ນ ອັນນີ້ເນາະ. ແມ່ນ ມັນຫ່ຽວເຫັນ ຄືເຮົາເຫັນນັ້ນເດ້. ອັນນີ້ມັນຊິເບັ່ງຄືນ. ເອົາຊະເນາະ ມື້ນີ້ມາຢືນຢູ່ ເປັນອີກມຸມໜຶ່ງພີ່ນ້ອງເອີຍ ໃຫ້ນ້ອງເພິ່ນກະເທີບມາພີ້ ບໍ່ໄດ້ຂຶ້ນໄປຢູ່ມຸມນັ້ນເນາະ. ໂດຍ ເວລາກະເທີບມາກະຈັບຍົກກະຖືວ່າງ່າຍຢູ່ເນາະ. ໂດຍ. ບໍ່ໄດ້ອັນນີ້ປານໃດ. ເອົາ ສະບາຍດີທາງອັນ ປ້າລຸງພີ່ນ້ອງກ່ອນລະ. ສະບາຍດີ. ເອົາເນາະ ນີ້ລະພາ ເປັນຂອງຝາກຈາກ ຄັນຊິວ່າຈາກແດນໄກກໍບໍ່ແມ່ນເນາະ ຢູ່ເຊໂນເຮົານີ້ແຫຼະ. ປີ້ງໄກ່ເດີ. ປີ້ງໄກ່ມາຝາກກັບທາງອີ່ປັ້ນນຳກິນນີ້ກັບພີ່ນ້ອງຄົນລະໂຕ. ໂດຍ ແມ່ຕູ້ຂອງຝາກເດີ. ໃຈລູກເອີຍ. ໂດຍ ໂດຍ ເອົາໄວ້ກິນເນາະ ໃນຄອບຄົວຫັ້ນແຫຼະ. ໄປຫາໝູ່ເວບັດເມື່ອຍລະ ກ່ອນເວະໂລທິ ແນວໃດເກາະ? ແມ່ຄຳດີໄປເອົາແຮງ. ໄປເອົາແຮງ. ໂດຍ. ຢ້ານແລ້ວ ບໍ່ເປັນຫຍັງ ຊ່ວງແລງກໍໄດ້ຈັ່ງວ່າກັນເນາະ. ໂດຍ. ອັນນີ້ກະ ນີ້ແຫຼະພີ່ນ້ອງເອີຍ ທາງນ້ອງຄຳດີກະວ່າຊິໄດ້ໄມ້ຂາຄ້ຳມາໃຫ້ລາວໂລດ ບໍ່ມີພີ່ນ້ອງເອີຍ ຢູ່ບ້ານເຮົາມັນຕ້ອງຂ້າມໄປມຸກດາຫານພຸ້ນ ກໍເລີຍບໍ່ໄດ້ຂ້າມໄປ. ຟັງເບິ່ງຮອບໜ້າຮອບໃນ ພໍດີແລ້ວ ຕັ້ງເທື່ອເອົານ້ອງເພິ່ນໄປຜົນກວດເອັກຊະເຣມາແລ້ວກໍຈັ່ງຮູ້ຜົນ ແລ້ວກໍຈັ່ງບໍ່ຊຽງກັບເມືອບ້ານຮອບໜ້າ ບາງເທື່ອໄດ້ຂ້າມໄປມຸກກໍຊິໄດ້ຂ້າມຊື້ມາເລີຍນະພີ່ນ້ອງເອີຍ. ເປັນຈັ່ງໃດລະ ເມື່ອຍຢູ່ບໍ່? ບໍ່ກະເມີນ ບໍ່. ມີແຮງຢູ່ເນາະ? ມີແຮງ. ກິນເຂົ້າຫຼາຍຢູ່ບໍ່? ໂດຍ. ດີຂຶ້ນ. ຖືວ່າກິນເຂົ້າກິນນ້ຳນີ້ປົກກະຕິເນາະ? ໂດຍ. ແຜເຮົາເດ້ຊະ ປົກກະຕິບໍ່? ບໍ່ໄດ້ອັນບໍ່? ແຫ້ງເນາະ? ເອົາອອກແມ່ງ. ເຊົາແລ້ວເນາະ. ຖືວ່າແຜກະແຫ້ງເຊົາຮຽບຮ້ອຍແລ້ວ. ແຫ້ງຄັກ. ແຜແຫ້ງຮຽບຮ້ອຍແລ້ວພີ່ນ້ອງ. ແມ່ນ. ແຫ້ງແບບກ້ຽງກ່ອຍແບບອັນນີ້ເລີຍ. ມີແຕ່ອາບນ້ຳອາບໃນຕາມສະດວກສະບາຍເລີຍບາດນີ້. ໂດຍ. ຂັດຖູໃຫ້ກິ່ນໂຕສະອາດສະອ້ານເນາະ. ໂດຍ. ໃຫ້ມັນຫອມສຸສະບູ. ຄັນວ່າອາບນ້ຳນີ້ກະເທີບມານີ້ບໍ່? ໂດຍ. ມາອາບຢູ່ນີ້ເນາະ? ແມ່ນ ອາບຢູ່ ອາບຢູ່ໃຕ້ຕາລ່າງນີ້ພີ່ນ້ອງ. ໂດຍ. ຢູ່ນີ້ແຫຼະ. ເອົ້າ ໝ່ອງນີ້ກໍເລີ່ມແບບແລ້ວເດ້. ແຕ່ກ່ອນນີ້ຄືວ່າໂປຢູ່ນີ້. ແມ່ນໆ ດີແລ້ວ ດີແລ້ວຊະເນາະ. ບໍ່ໄດ້ປວດແລ້ວ ເຄີຍປວດນະ ບໍ່ໄດ້ປວດແລ້ວ. ມີແຕ່ຄໍຢາກຍ່າງ. ແຕ່ວ່າຍ່າງ ອົດກ່ອນ ອົດກ່ອນ ຄືເຮົາຄຸຍກັນຫັ້ນແຫຼະເດີ. ເຮົາຢ້ານ ລໍຈາກຜົນກວດມາກ່ອນ ແລ້ວກໍທາງແພດທາງຫຍັງເພິ່ນວ່າມັນແນວນີ້ແນວນີ້ ເພິ່ນຊິບອກດອກວ່າ ອີກຈັກມື້ຈັກມື້ຈັ່ງຍ່າງ ຫຼືວ່າ ໂອ້ ຍ່າງໄດ້ແລ້ວນີ້ ໂອເຄ ກໍຂຶ້ນຢູ່ກັບແພດເພິ່ນແນະນຳມາອີກເນາະ. ໂດຍ. ແລ້ວເຮົາກໍຈັ່ງມາວິໄຈເບິ່ງວ່າ ຕາມເຫດຕາມຜົນທາງນ້ອງເພິ່ນແຂງແຮງດີບໍ່ ໃຫ້ຈັ່ງຊີ້ ໂດຍ ແລ້ວກໍເບິ່ງນຳກັນຫຼາຍຄົນເນາະ. ແມ່ນ. ໃກ້ວັນທີຫຍັງເກາະ ອັນຄົບເດືອນ ໃກ້ແລ້ວບໍ່? ຍັງ ຍັງເດ້ເນາະ ຍັງອີກປະມານອາທິດປາຍບໍ່? ແມ່ນ ອາທິດປາຍ. ອີກອາທິດປາຍນີ້ແມ່ນຊິພານ້ອງເພິ່ນໄປເອັກຊະເຣເບິ່ງພີ່ນ້ອງເອີຍເນາະ. ຍັງອາທິດປາຍ. ເອົາ ເອົາລະເນາະ ກະອັບເດດທາງສຸຂະພາບຮ່າງກາຍທາງນ້ອງຄຳດີຮຽບຮ້ອຍແລ້ວ ກະມາຕໍ່ກັນທາງນີ້ແຫຼະບາດນີ້ພີ່ນ້ອງເອີຍ. ເດີນທາງຂຶ້ນມາຮອບນີ້ກະແມ່ນມີແຕ່ວ່າເຮົາຍິງໃສ່ທີ່ດິນພຸ້ນໄດ໋ບາດນີ້. ໂດຍ. ເລີ່ມໄດ້ແລ້ວບາດນີ້. ໂດຍ. ບໍ່ໄດ້ເວົ້າຫຍັງຫຼາຍແລ້ວບາດນີ້ພີ່ນ້ອງເນາະ. ໂດຍ. ມີແຕ່ວ່າທາງເອື້ອຍປັນເນາະ ແລ້ວກໍທາງຄອບຄົວນ້ອງຄຳດີ ກໍຖືວ່າພ້ອມເນາະ. ໂດຍ. ບໍ່ໄດ້ມີຫຍັງຂັດຂ້ອງຫຍັງເນາະ. ໂອເຄ ທີ່ດິນກໍຍັງເປັນໝ່ອງເກົ່າໝ່ອງເດີມ. ໂດຍ. ລາຄົງລາຄາ ຄວາມກວ້າງຄວາມຍາວກໍຕາມທີ່ເຮົາພູດນັດໝາຍກັນໄວ້ເນາະ. ໂດຍ. ໂດຍ ເອົ້າ ບາດນີ້ກະມີແຕ່ວ່າຖ້າເປັນໄປໄດ້ກະມື້ອື່ນເປັນວັນອາທິດເນາະ. ໂດຍ. ກໍເປັນວັນຢຸດພໍດີເດ້ພີ່ນ້ອງ. ໂດຍ. ໃຫ້ປັນນັ້ນແຫຼະປະສານທາງອຳນາດທາງໃນບ້ານ. ໂດຍ. ມື້ອື່ນແລ້ວແຫຼະປັນເນາະ. ໂດຍ. ພ້ອມຢູ່ບໍ່? ຕ້ອງຖາມເບິ່ງດູຫາ. ໂດຍ ພ້ອມ. ອັນນ່າ ເອົາເຮັດໜັງສືຊື່ໆ ຫຼືຢາກໄດ້ຕານຳ? ມັນກໍຕ້ອງມີໃບຊື້ຂາຍຫັ້ນແຫຼະ. ໃບຊື້ຂາຍຊື່ໆ ກັບໜ່ວຍກັບພໍ່ບ້ານຊື່ໆ ບໍ່ໄດ້ເອົາຕາ ເອົາຕານຳ. ບໍ່ແລ້ວກໍຕ້ອງໃຫ້ນາຍບ້ານໄປປະທັບຕາອີກເທື່ອໜຶ່ງ. ໂດຍ. ຄືຕອນແລກນະ ເຮົາຊິຊື້ກ່ອນເລີຍ. ໂດຍ ເຮົາຊິຊື້ໃບຊື້ຂາຍ ຊື້ທາງເອື້ອຍປັນ ໂດຍ ກໍຕ້ອງເຊັນ. ໂດຍ ທາງຜູ້ນີ້ກໍຕ້ອງເຊັນຄືກັນ. ໂດຍ ແຕ່ວ່າສຸດທ້າຍນີ້ຕ້ອງໃຫ້ນາຍບ້ານປະທັບຕາ. ໂດຍ ປະທັບຕາແລ້ວເພິ່ນຊິເຊັນ. ໂດຍ ກໍຈົບເລີຍ ໂດຍ ບັດນີ້ນະ. ໂດຍ ວ່າປະທັບຕານີ້ຊິຢູ່ໃນບ້ານບໍ່ ຫຼືວ່າຢູ່ກຸມຢູ່ໃສກໍຈັ່ງ. ໂດຍ ສ່ວນຫຼາຍນີ້ຢູ່ໃສສາຍປັນ ຢູ່ບ້ານນີ້? ຢູ່ພໍ່ບ້ານຢູ່ອັນນັ້ນ ບ້ານດົງ. ບ້ານດົງບໍ່? ເຮົາຂຶ້ນກັບບ້ານດົງ. ອໍ ຄືອັນແຖວບ້ານນີ້ກໍຂຶ້ນບ້ານດົງບໍ່? ໂດຍ ຖ້າວ່າອັນເຮົາແຈ້ງບອກກໍຕ້ອງເອົານາຍບ້ານເພິ່ນບໍ່ມາ? ບໍ່ ຄົນໃນບ້ານນີ້ບໍ່? ເຮົາເອງ ເພາະບ້ານເຮົາເອງ. ອໍ ແຕ່ວ່າປະທັບຕານີ້ຕ້ອງຂຶ້ນຢູ່ກັບບ້ານດົງເນາະ. ແບບວ່າລາວເວົ້າວ່າເຮົາອັນນັ້ນ ຊ່ອຍເຂົາ ແບ່ງໃຫ້ເຂົາດິນ ທັບຕາໃຫ້ແດ່ ເຂົາກໍຕັດ. ໂດຍ ອໍ ມັນກໍຕ້ອງປະທັບຕາຢູ່ແລ້ວເນາະ. ໂດຍ ໜັງສືນັ້ນກ່ຽວກັບບ້ານເຮົາເອງ. ໂດຍ ໂດຍ ເອົາ ດີແລ້ວຊັ້ນເນາະ ມີແຕ່ໃບຊື້ຂາຍ. ໂດຍ ໃບມອບກຳມະສິດນີ້ບໍ່ມີ ມີແຕ່ໃບຊື້ຂາຍແດ່ ໄປ ໂດຍ ພີ່ນ້ອງ ໃບຊື້ຂາຍມີຢູ່ສອງ ເອົາມາສອງໃບ ອັນຊິເວົ້າກໍໃຫ້ທັງຜູ້ນີ້ນຳ ກັບທັງຜູ້ນີ້ນຳ. ໂດຍ ແບ່ງກັນຄົນລະໃບ. ເອົາ ມີແຕ່ວ່າເອົາມື້ອື່ນເດີ ແລ້ວສາຍປັນເນາະ. ໂດຍ ລອງໂທຖາມເບິ່ງເດີ. ໂດຍ ມີຈັກຄົນ ມີເທົ່າໃດ ຕາມຄະນະທີມງານເພິ່ນຫັ້ນແຫຼະເນາະ. ໂດຍ ຜູ້ດູແລກວດກາບ້ານເມືອງ. ໂດຍ ແທກໃບທີ່ດິນທີ່ທາງ. ໂດຍ ມີຈັກຄົນເທົ່າໃດ ກໍທີມງານເພິ່ນຫັ້ນແຫຼະ. ໂດຍ ເອົາເປັນນັ້ນກໍປະມານຊ່ວງທ່ຽງມື້ອື່ນຊະເນາະ. ໂດຍ 11 ໂມງ ຊ່ວງ 11 ໂມງກໍໄດ້. ໂດຍ ຫຼືວ່າ 11 ໂມງຫັ້ນແຫຼະເນາະ. ໂດຍ ພໍດີ 11 ໂມງພໍດີຫັ້ນແຫຼະ ເພື່ອເຮົາອັນນັ້ນ ເພື່ອນັດໝາຍ ຢ້ານວ່າເຊົ້າຫຼາຍ ກໍຢ້ານວ່າຫຼາຍຄູ່ຫຼາຍຄົນ ເພິ່ນກໍຍັງຄາວຽກຄາຫຍັງຢູ່ເນາະ. ໂດຍ ເພື່ອໄປວຽກຮອບເຊົ້າ ແລ້ວກັບມາປະມານ 10 ໂມງ ກັບ 11 ໂມງ ກໍມານັດພົບເຈີກັນຢູ່ພີ້ເລີຍຫັ້ນນະ. ໂດຍ ມີແຕ່ເອົາໃບຊື້ຂາຍມາ ແລ້ວກໍໃຫ້ເພິ່ນຈົດແຕ້ມ. ໂດຍ ກໍແຈ້ງນຳກັນເບິດຫັ້ນແຫຼະ ບັດນີ້ ໂດຍ ທາງຄອບຄົວນ້ອງຄຳດີ. ໂດຍ ນຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະ. ໂດຍ ໄປເບິ່ງນຳກັນ. ໂດຍ ແລ້ວກະທາງເອື້ອຍປັນນຳ. ໂດຍ ທາງຜົວນຳໃດ ຕ້ອງໄປເຊັນນຳກັນໃດ. ໂດຍ ຕ້ອງຮັບຮູ້ນຳກັນໃດ. ໂດຍ ຄັນລາວບໍ່ໄປ ກໍຈັ່ງວ່າແຫຼະ ຄັນວ່າ ລາວກໍບໍ່ຢາກໄປ. ລາວວຽກຫຼາຍ. ຄັນວ່າລາວບໍ່ໄປກໍຂຶ້ນຢູ່ກັບເຈົ້າຊະເນາະ. ໂດຍ ຂຶ້ນຢູ່ກັບເຈົ້າ ກໍມີແຕ່ເຈົ້າເຊັນໃຫ້ ຂາຍໃຫ້ລາວ ແລ້ວກໍ ໂດຍ ກໍຈົບແຄ່ນັ້ນເນາະ. ໂດຍ ກໍບໍ່ຍາກດອກ ແຕ່ວ່າພະຍານກໍນຳກັນນັ້ນແຫຼະເນາະ. ໂດຍ ນຳກັນຫຼາຍຄູ່ຫຼາຍຄົນນັ້ນແຫຼະ ເບິ່ງນຳກັນ. ອັນນັ້ນໂຕເຮົາເປັນທັງແມ່ທັງພໍ່ລາວ. ລາວບໍ່ໄດ້ຕິ. ໂດຍ ຂະໜາດລາວກໍຍັງວ່າເຊື່ອເຮົາ. ບໍ່ ແຕ່ວ່າຖ້າ ໂດຍ ເປັນໄປໄດ້ກໍຢາກໃຫ້ອ້າຍລາວມາເບິ່ງນຳເນາະ. ໂດຍ ແຕ່ວ່າຖ້າລາວອັນນີ້ນະ ແຕ່ວ່າຖ້າອ້າຍເພິ່ນບໍ່ວ່າງກໍຈັ່ງວ່າກັນ ກໍຂຶ້ນ ໂດຍ ສຸດຢູ່ກັບເຈົ້າໄດ໋. ໂດຍ ອັນນີ້ເນາະ. ໂດຍ ຖ້າເຈົ້າວ່າຂຶ້ນສຸດຢູ່ກັບເຈົ້າກໍມອບໃຫ້ເຈົ້າ. ໂດຍ ສຸດເຮົາບໍ່ໄດ້ຍາກ. ຈັ່ງວ່າກັນຊະພີ່ນ້ອງ. ແຮ່ງລາວແຮ່ງບໍ່ຈັກເວົ້າ. ຄືກັນກັບພໍ່ຄຳດີ ເວົ້າບໍ່ອອກ. ໂດຍ ໂດຍ ເນາະ ເອົາ ອັນນັ້ນມື້ອື່ນ ເພາະວ່າເປັນວັນອາທິດພໍດີພີ່ນ້ອງ. ໂດຍ ວັນອາທິດກະວັນຢຸດກະຄະແນເນາະ. ອັນລາວຍັງບໍ່ໄດ້ໄປເບິ່ງໄປທາງຫຍັງ ຍັງຄືເກົ່າເນາະ. ໂດຍ ດີແລ້ວຊັ້ນ ດຽວຈາກເຮົາຊື້ແລ້ວ ແລ້ວກະມີແຕ່ວ່າຈັ່ງເລີ່ມຕິດຕາມ ບາດນີ້ປັບປຸງປັບໜ້າດິນໜ້າທາງໃຫ້ລາວຫັ້ນແຫຼະ. ໂດຍ ພີ່ນ້ອງ ເງິນເດືອນເທົ່າໃດກໍຈັ່ງວ່າກັນເນາະ. ຄັນເວົ້າເລື່ອງວຽກນັ້ນລາວໄປເຮັດ. ຂໍແຕ່ບອກນະນີ້ເນາະ. ແມ່ນ ຂໍແຕ່ບອກ ຂໍແຕ່ຮັບຮູ້ນີ້ແມ່ນລຸຍໂລດນະນີ້ເນາະ. ໂດຍ ເຂົ້າໃຈແລ້ວຢູ່ ຂະໜາດດິນຍັງບໍ່ທັນໄດ້ຊື້ນີ້ກໍລາວບຸກກ່ອນເລີຍແຫຼະມື້ນະ. ໂດຍ ບຸກແລ້ວບັດເຈີຮັງຕໍ່ ແມ່ນ ຮັງແຕນໃສ່ແຂນໄຂ່ເບັງອຶ້ງດຶງ ເອົາສຽງວ່າຢຸດກ່ອນ ລາວດີໃຈ ລາວກໍຈັ່ງຢຸດຫັ້ນນະ. ນີ້ລະເນາະ ບັດນີ້ກໍ ດີໃຈແຫຼະ ໃຜຊິບໍ່ດີໃຈ. ຊື້ແລ້ວ ແລ້ວກໍ ມີຄວາມສຸກແຫຼະ ປັບໜ້າດິນໜ້າທາງວ່າຊິອອກທາງໃດກໍຂຶ້ນກັບຜູ້ເບິ່ງຜູ້ແຍງບ້ານໃກ້ເຮືອນຄຽງແຫຼະເນາະ ໂດຍ ວ່າເໝາະວ່າລາວຊິໃຫ້ລາວທ່ຽວທາງນີ້ບໍ່ ຫຼືວ່າທ່ຽວຝັ່ງນັ້ນເນາະ. ໂດຍ ກໍ ນ້ອງແມ່ປັນກໍແນະນຳບອກເທື່ອໜຶ່ງເນາະ. ໂດຍ ບາງເທື່ອວ່າເຮົາປຸກ ຄັນວ່າສົມມຸດຄືປຸກມີເຮືອນຊານນະ ປຸກຢູ່ຝັ່ງນີ້ບັດ ມັນຕ້ອງທ່ຽວຝັ່ງທີ່ໃກ້ໄປເດ້ ມັນກໍຕ້ອງປຸກຢູ່ມຸມນັ້ນເນາະ. ໂດຍ ຫາກຄືວ່າແລ້ວ ມັນກໍບໍ່ສຳຄັນດອກເນາະ. ມັນໂຄ້ງໄປພຸ້ນໄດ້ຢູ່. ແມ່ນ ໄດ້ຢູ່. ເອົາປະມານນີ້ເນາະ ອ້າຍປັນເນາະ. ຖ້າວ່າມີຫຍັງເພີ່ມເຕີມ ເຈົ້າໂທຫາເຮົາເດີ. ຖ້າວ່າບາງເທື່ອ ໂອ້ ໃນບ້ານເພິ່ນບໍ່ວ່າງບໍ່ຫຍັງ ກໍບໍ່ແນ່ເດ້ ກໍຊິໄດ້ເລື່ອນຫັ້ນນະ. ໂດຍ ແຕ່ວ່າເຈົ້າກໍບອກເພິ່ນເນີນໆໄວ້ເລີຍໂລດວ່າ ໂດຍ ມື້ອື່ນປະມານ 10 ໂມງກໍພ້ອມທັງຄະນະເຈົ້າເດີ ຫັ້ນ ໂດຍ ມາເບິ່ງທີ່ດິນເຮົາເນາະ ຊິຂາຍໃຫ້ຄອບຄົວນີ້. ໂດຍ ກໍແຈ້ງບອກລາວກ່ອນໂລດກໍໄດ້ ບອກ ໂດຍ ທາງໃນບ້ານຫັ້ນນະ. ໂດຍ ວ່າເຮົາແບ່ງໃຫ້ຫັ້ນນະ ເພິ່ນກໍ ໂດຍ ຊິໄດ້ຮັບຮູ້ນຳກັນເນາະ. ໂດຍ ນີ້ລະພີ່ນ້ອງເນາະ ທາງບ່າວຈັນຫາກໍອອກເມືອເນາະ. ໂດຍ ພໍດີລະມື້ອື່ນກໍຊິໄດ້ໃຫ້ທາງບ່າວຈັນ ທາງທີມງານ ແລະ ພີ່ນ້ອງເຂົ້າມາເບິ່ງນຳກັນ. ໂດຍ ໃຜວ່າງກໍເຂົ້າມາເບິ່ງເນາະ ກໍຊິໄດ້ໂທແຈ້ງ ເພາະວ່າເຮົາກໍເປັນທີມງານດຽວກັນ ໃຫ້ໃຜວ່າງກໍເຂົ້າມາເບິ່ງພີ່ນ້ອງເອີຍ. ເບິ່ງແຍງນຳກັນນັ້ນແຫຼະ ປະຄັບປະຄອງຊ່ອຍກັນ. ໂດຍ ເບິ່ງບາງໜ້າຫຼາຍຕາເນາະ ມຸມໃດແຈໃດ ອັນໃດມັນດີມັນງາມ. ໂດຍ ໝ່ອງໃດມັນບໍ່ດີບໍ່ງາມ ກໍສາມາດຕິຊົມ ແລ້ວກໍເບິ່ງນຳກັນໄດ້ເນາະ. ແມ່ນ ອັນນັ້ນຄືບໍ່ແຊງຕ້ອງ ຄືທຸກເທື່ອນັ້ນ ກ່ອນຊິເຮັດຫຍັງກໍແລ້ວແຕ່ນະພີ່ນ້ອງ ເພາະມັນມີປະສົບການຜ່ານມາແລ້ວ ບັດນີ້ບໍ່ແຊງກໍເລີຍຢາກເອົາລາຍລະອຽດເທົ່າທີ່ຈະເຮັດໄດ້ພີ່ນ້ອງເອີຍ. ໂດຍ ຄືຢາກເຮັດຄລິບຖາມພີ່ນ້ອງກ່ອນນັ້ນແຫຼະ ຫຼັກໆເລີຍກໍແບບຖາມພີ່ນ້ອງ FC ເຮົາວ່າ ລົງຊື່ຜູ້ນີ້ເຫັນດີນຳບໍ່ ແລ້ວກໍຄ້າຂາຍເທົ່ານັ້ນກວ້າງເທົ່ານັ້ນເທົ່ານີ້ເນາະ ວ່າພີ່ນ້ອງເຫັນດີນຳບໍ່ ຫຼືວ່າຈັ່ງໃດ ກໍປຶກສານຳພີ່ນ້ອງ FC ເນາະ ເພາະວ່າຢາກເອົາຄວາມລາຍລະອຽດກ່ອນນະພີ່ນ້ອງ. ເອົາ ກະ ແຕ່ວ່າບາງເທື່ອກໍລະອຽດຫຼາຍ ບັດສຸດທ້າຍມາກໍຍັງມີອີກ ມີໝ່ອງຜິວໝ່ອງຫຍັງຢູ່ເລີຍພີ່ນ້ອງເອີຍ. ຄວາມລາຍລະອຽດນີ້ ປານນັ້ນກໍຍັງວ່າອັນນັ້ນຢູ່ເດ້. ແລ້ວກໍດຽວເບິ່ງນຳກັນພີ່ນ້ອງ ຖ້າວ່ານັ້ນກໍມື້ອື່ນເນາະ. ໂດຍ ມື້ອື່ນນັດໝາຍຕາມວັນເວລາ ຊົມນຳກັນເນາະ. ໂດຍ ຈັ່ງໃດກໍຂໍໃຫ້ຜ່ານລຸລ່ວງໄປດ້ວຍດີພີ່ນ້ອງເອີຍ. ໂດຍ ຊື້ທີ່ດິນທີ່ທາງ ຕິດຕາມເບິ່ງນຳກັນ ດຽວມອບໃຫ້ທາງອ້າຍປັນ ບອກແຈ້ງບອກນາຍບ້ານ ອຳນາດຜູ້ປົກຄອງທາງບ້ານນີ້ ແລ້ວກໍທາງເຮົາກໍມີແຕ່ວ່າມາເບິ່ງ ໂດຍ ແລ້ວກໍມອບເງິນມອບຫຍັງໃຫ້ຜູ້ຂາຍ ໂດຍ ແລ້ວກໍຜູ້ຮັບຮູ້ນຳກັນເບິດສູ່ຜູ້ສູ່ຄົນຫັ້ນແຫຼະ. ອັນນັ້ນ ຕາມນັ້ນແຫຼະເນາະ. ໂດຍ ກິນເຂົ້າແລ້ວບໍ່ຕອນທ່ຽງ? ຈ້າ ເຈັດແລ້ວ ເປັນໄງ? ກິນແລ້ວ ກິນຮຽບຮ້ອຍແລ້ວເນາະ. ໂດຍ ໂອ້ ມັນຍັງໄດ້ກະລ່ອນມາແຕ່ໃສຫັ້ນນະ? ເຮົາຊື້ໃຫ້ລາວວານນີ້ ເຂົາມາຂາຍ. ໂທ້ ກະລ່ອນນ້ຳບັກໃຫຍ່ນີ້ເນາະ. ໂດຍ ເນາະ ກໍດີຢູ່ເດ້ນີ້ ມີຕັ້ງໄວ້ເນາະ. ເປັນຊຸດແນວໃດນະ ໄອ້ປັນໄປຊີ້ນະ? ອັນນ່າ ຄັນຄົນຢູ່ບ້ານນີ້ຢາກຊື້ຊຸດລ້ານໜຶ່ງ. ຮະ? ລ້ານໜຶ່ງຊຸດ ກະຕິກນ້ຳອັນນີ້ລ້ານໜຶ່ງນະ? ແມ່ນ ແຕ່ເຮືອນລາວເຂົາເອົາແສນໜຶ່ງ. ອໍ ນ້ຳມັນເປັນແນວໃດນີ້ ຄືຂາຍແພງແທ້? ບໍ່ຈັກ ຄືວ່າມີແຕ່ບາຍຕັ້ງກັບກ່ອນແກລລອນອັນນີ້. ແຕ່ຄົນອື່ນເຂົາບໍ່ເອົາ ເຂົາບໍ່ມີເງິນເຂົາວ່າ. ອໍ ແຕ່ເຮືອນລາວເຂົາຂາຍແສນໜຶ່ງລາວເອົາ. ປະມານນີ້ກໍຊິວ່າຢູ່ ອັນນີ້ກໍ ໂດຍ ໂອ້ ລ້ານໜຶ່ງເນາະ ຫງາຍເຮືອນໄດ້ແບບນີ້ກໍແພງຢູ່. ໂດຍ ແຕ່ເຮືອນລາວເຂົາເວົ້າເຈົ້າທຸກ ເອົາແສນໜຶ່ງກໍໄດ້. ມາເອົາເງິນນຳເຮົາມື້ວານ. ເນາະ ແລ້ວພໍໄດ້ເປີດນ້ຳເປີດໃນກິນເນາະ. ໂດຍ ໄຂກອກນ້ຳກອກໃນກໍຄັກຢູ່ຊະພີ່ນ້ອງເນາະ. ໄປ ນີ້ເດ້ ສ່ອງມາກ່ອນ ອັນໃດນະ ແຕ່ຈັກນ້ຳຫຍັງເຂົາໃຊ້ ນ້ຳອັນນີ້ແຫຼະ ເຂົາໃຊ້ ກໍນ້ຳກິນເຮົານີ້ແຫຼະ ນີ້ເບິ່ງ ໂດຍ ບໍ່ມີນ້ຳຫຍັງດອກ. ໂຕນັ້ນນ້ຳສະອາດ. ໂຕນີ້ເຂົາໃຊ້ດະທຸ ມັນທຳມະດາ. ໂອເຄ ໂອເຄ ເອົາຊະເນາະ ມີແຕ່ວ່າຕາມນັ້ນແຫຼະ ທາງອ້າຍປັນບອກທາງພໍ່ນ້ອງຄຳດີ ແລ້ວກໍທາງຄອບຄົວລາວເນາະ. ໂດຍ ພ້ອມໜ້າພ້ອມຕາ ໂດຍ ນຳກັນເບິດສູ່ຜູ້ສູ່ຄົນແຫຼະ. ຖ້າວ່າມີຫຍັງເພີ່ມເຕີມຈັ່ງໃດກະແຈ້ງບອກທາງບໍ່ຊຽງເນາະ. ໂດຍ ວ່າມື້ອື່ນທາງອຳນາດເພິ່ນ ທາງໃນບ້ານເພິ່ນພ້ອມເດີ. ໂດຍ ເຮົາກໍຊິໄດ້ຕຽມຄວາມພ້ອມ ຫຼືວ່າ ໂອ້ ເພິ່ນຍັງບໍ່ພ້ອມຈັ່ງໃດກໍຂໍໃຫ້ແຈ້ງບອກເຮົານຳ ໂດຍ ເພີ່ມເຕີມແດ່ຫັ້ນນະ. ໂດຍ ໂດຍ ເນາະ. ໂດຍ ໄປຊະພີ່ນ້ອງເນາະ ຄລິບນີ້ກໍມາແຈ້ງ ແລ້ວມາພູດມາຄຸຍວັນນັດໝາຍຊື້ທີ່ດິນທີ່ທາງ. ໂດຍ ເນາະ ມື້ອື່ນຕິດຕາມເບິ່ງນຳກັນພີ່ນ້ອງ ວ່າຊິເປັນຈັ່ງໃດເນາະ. ດຽວມອບໜ້າທີ່ນີ້ທາງເອື້ອຍປັນເນາະ ຜູ້ຈະຂາຍທີ່ດິນແບ່ງໃຫ້ທາງຄອບຄົວນ້ອງຄຳດີ. ໂດຍ ໄປ ແລ້ວມີແຕ່ວ່າບໍ່ຊຽງຊິໄດ້ລ່ຳລາກ່ອນບາດນີ້ພີ່ນ້ອງເນາະ. ດຽວລຸ້ນໂຊກລາງວັນໃຫຍ່ເນາະ ທີ່ບໍ່ຊຽງແຈ້ງມື້ເຊົ້ານີ້ແຫຼະພີ່ນ້ອງ ໄປສະເຫຼີຍຄອບຄົວທີ່ຜູ້ໂຊກດີເນາະ. ຍັງທາງນ້ອງຄຳດີນີ້ບໍ່ແມ່ນພີ່ນ້ອງເອີຍ ໂດຍ ມື້ເຊົ້ານີ້ເນາະ. ໂດຍ 21 ລ້ານກີບບໍ່ແມ່ນ. ໂດຍ ລຸ້ນນຳກັນອີກສອງຄອບຄົວ. ໂດຍ ລຸ້ນນຳກັນອີກສອງຄອບຄົວເນາະ. ດຽວເດີນທາງໄປຕໍ່ພຸ້ນລະພີ່ນ້ອງເອີຍ. ເອົາ ມື້ອື່ນເດີ ເຈີກັນເຮົາເນາະ. ໂດຍ ຟ້າຝົນອາກາດກໍຊົງຊິເປັນໃຈຢູ່ດອກບາດນີ້ ພີ່ນ້ອງ ຊົງຊິບໍ່ຕົກຢູ່ດອກເນາະ. ໂດຍ ເອົາ ກັບກ່ອນບາດນີ້ເດີ. ຂອບໃຈ ເດີ ຫຼາຍໆ ໂດຍ ເອົາ ພີ່ນ້ອງເນາະ. ຂອບໃຈ ລ່ຳລາກ່ອນບາດນີ້ເນາະ. ດຽວໄປວຽກຕໍ່ອີກກ່ອນ ແລ້ວກໍຝາກທາງປ້າລຸງ FC ເຮົາ ໂດຍ ນຳກັນເບິດສູ່ຄູ່ສູ່ຄົນເນາະ ໂດຍ ທີ່ຕິດຕາມ ແລ້ວກໍເປັນກຳລັງໃຈເນາະ ພີ່ນ້ອງເນາະ. ໂດຍ ເອົາ ຝາກນຳເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນ ເບິ່ງຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ໂດຍ ບໍ່ປະບໍ່ຖິ້ມ ເບິ່ງແຍງນຳກັນເນາະພີ່ນ້ອງເນາະ ເພື່ອມີກຳລັງໃຈ ເພື່ອເຮັດວຽກເຮັດງານ ສູ້ວຽກສູ້ງານຫັ້ນແຫຼະພີ່ນ້ອງເນາະ. ເອົາ ລາກ່ອນ ບາຍບາຍເດີພີ່ນ້ອງເດີ ຂອບໃຈເນາະ ຫຼາຍໆ ສະບາຍດີພີ່ນ້ອງເອີຍ. ໄປເນາະ ວຽກຕໍ່ກ່ອນເຮົາ.